ສະບາຍດີພີ່ນ້ອງທຸກທ່ານ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ພະຄຳຂອງພະເຈົ້າ ຢູ່ໃນ EP ທີ 4 ຢູ່ໃນ 2 ຕີໂມທຽວ ເຊິ່ງຈະສືບຕໍ່ຢູ່ໃນບົດທີ 2 ຂໍ້ 14 ເຖິງຂໍ້ທີ 26. ຫົວຂໍ້ທີ່ສຳຄັນທີ່ເຮົາຈະສຶກສານຳກັນນີ້ ຄືເລື່ອງລັກສະນະຂອງຄົນງານທີ່ດີ, ລັກສະນະຂອງຄົນງານທີ່ດີ ພີ່ນ້ອງ. ນັ້ນກໍສະແດງວ່າມັນຈະມີຄົນງານທີ່ບໍ່ດີດ້ວຍເນາະ. ດັ່ງນັ້ນໃນພະຄຳຂອງພະເຈົ້ານີ້ໄດ້ສອນໄດ້ບອກເຮົາຢ່າງໃດ ແລະວ່າຄົນງານທີ່ດີນີ້ມີລັກສະນະແນວໃດ. ສະນັ້ນຂໍເຊີນພີ່ນ້ອງໄດ້ເບິ່ງນຳກັນ, ແຕ່ວ່າຂ້ານ້ອຍຈະອ່ານຢູ່ໃນຂໍ້ທີ 14 ຢູ່ໃນຂໍ້ທີ 14 ເນາະ ຈົນຮອດຂໍ້ທີ 19 ພີ່ນ້ອງ, ຂໍ້ 14 ຫາຂໍ້ 19 ຂໍພີ່ນ້ອງໄດ້ເບິ່ງນຳກັນ. 2 ຕີໂມທຽວ ບົດທີ 2 ຂໍ້ 14 ທັງ 19 ໄດ້ກ່າວດັ່ງນີ້: ຈົ່ງບອກຄົນຂອງເຈົ້າໃຫ້ຈົດຈຳໃນເລື່ອງນີ້ ແລະ ຕັກເຕືອນພວກເຂົາຢ່າງໜັກແໜ້ນຊ້ອງໜ້າພະພັກພະເຈົ້າ, ບໍ່ໃຫ້ຜິດຖຽງກັນເຖິງຖ້ອຍຄຳຕ່າງໆ. ການກະທຳເຊັ່ນນີ້ບໍ່ເປັນສິ່ງທີ່ດີ, ມີແຕ່ຈະເຮັດໃຫ້ຜູ້ຟັງຈິບຫາຍໄປ. ຈົ່ງອົດສາພະຍາຍາມສະແດງຕົນເໝືອນເປັນຄົນທີ່ພິສູດແລ້ວຕໍ່ໜ້າພະພັກພະເຈົ້າ, ເປັນຄົນງານທີ່ບໍ່ຕ້ອງອາຍ ແລະ ໃຊ້ພະຄຳແຫ່ງຄວາມຈິງຢ່າງຖືກຕ້ອງ. ຈົ່ງຫຼີກເວັ້ນເສຍຈາກການສົນທະນາອັນໂງ່ງ່າວ ແລະ ຂັດກັບຄວາມເຊື່ອ, ຊຶ່ງເປັນການຊັກນຳຜູ້ຟັງໃຫ້ຫ່າງຈາກພະເຈົ້າຫຼາຍຂຶ້ນເທົ່ານັ້ນ. ຄຳສອນເຊັ່ນນັ້ນເປັນດັ່ງບາດແຜທີ່ເປື່ອຍເນົ່າ ປົວບໍ່ດີ ໃຫ້ລາມໄປຕາມເນື້ອໜັງ. ໃນຈຳພວກນັ້ນມີເຮມີນາໂຢ ແລະ ຟີລີໂຕ. ຄົນທັງສອງນັ້ນໄດ້ຫຼົງໄປຈາກຄວາມຈິງ ໂດຍກ່າວວ່າ ການຄືນຈາກຄວາມຕາຍນັ້ນໄດ້ຜ່ານພົ້ນໄປແລ້ວ. ພວກເຂົາກຳລັງເຮັດໃຫ້ຄວາມເຊື່ອຂອງບາງຄົນລົ້ມລະລາຍໄປ. ແຕ່ຮາກຖານອັນແຂງແກ່ງ ຊຶ່ງພະເຈົ້າໄດ້ວາງລົງແລ້ວນັ້ນ ຕັ້ງໝັ້ນຄົງຢູ່, ໂດຍມີຄຳຂຽນວ່າ, ອົງພະຜູ້ເປັນເຈົ້າຊົງຮູ້ຈັກຄົນເຫຼົ່ານັ້ນ ຊຶ່ງເປັນຄົນຂອງພະອົງ, ແລະ ທຸກຄົນຊຶ່ງອອກພະນາມຂອງອົງພະຜູ້ເປັນເຈົ້າ ກໍຕ້ອງຫັນໜີຈາກຄວາມຊົ່ວຊ້າ. ອາແມນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນພີ່ນ້ອງ. ພະເຈົ້າຜູ້ລຸໂມທະນາຂອບຄຸນພະອົງສຳລັບຖ້ອຍຄຳຂອງພະອົງທີ່ມາເຖິງພວກຂ້ານ້ອຍທັງຫຼາຍ. ຂໍພະວິນຍານບໍລິສຸດເຈົ້າຊົງໂຜດນຳ ທີ່ພວກຂ້ານ້ອຍຈະເຂົ້າໃຈຢ່າງຖືກຕ້ອງຕາມພະປະສົງຂອງພະອົງ ໃນພະນາມພະເຢຊູຄຣິດເຈົ້າ. ອາແມນ. ພີ່ນ້ອງ, ຈາກຄຳພີທີ່ເຮົາໄດ້ອ່ານຜ່ານໄປນັ້ນ ພີ່ນ້ອງ, ເຮົາໄດ້ເຫັນລັກສະນະຂອງຄົນງານທີ່ດີ. ລັກສະນະຂອງຄົນງານທີ່ດີນັ້ນເປັນຢ່າງໃດ? ເຮົາຈະມາເບິ່ງນຳກັນພີ່ນ້ອງ, ຊຶ່ງປາກົດ ອັນທີໜຶ່ງນີ້, ປະການທີໜຶ່ງນີ້ ຄືມີຄວາມສັດຊື່ໃນການຮັບໃຊ້. ອັນນີ້ລັກສະນະອັນທີໜຶ່ງຂອງຄົນງານທີ່ດີ ມີຄວາມສັດຊື່ໃນການຮັບໃຊ້, ຊຶ່ງປາກົດຢູ່ໃນຂໍ້ທີ 14 ເຖິງຂໍ້ທີ 19 ຊຶ່ງພະຄຳຂອງພະເຈົ້າໄດ້ເຕືອນວ່າ, ເຕືອນແນວໃດພີ່ນ້ອງ? ເຕືອນບໍ່ໃຫ້ມີການຜິດຖຽງກັນໃນເລື່ອງຖ້ອຍຄຳ. ຫຼາຍຕໍ່ຫຼາຍຄັ້ງຜູ້ຮັບໃຊ້ພະເຈົ້າ ຫຼື ຄຣິສຕຽນເຮົາພີ່ນ້ອງ, ຫຼາຍຄັ້ງກໍຜິດກັນຍ້ອນຄຳເວົ້າ, ຍ້ອນຖ້ອຍຄຳ, ຊຶ່ງອັນກໍ່ໃຫ້ຫຍັງພີ່ນ້ອງ? ເກີດການໂຕ້ຖຽງກັນໃນເລື່ອງທີ່ບໍ່ເປັນປະໂຫຍດ. ສະນັ້ນ ອັນໃດທີ່ບໍ່ເປັນປະໂຫຍດ, ບໍ່ເສີມສ້າງໃນຄຣິສຕະຈັກ, ເຮົາບໍ່ຄວນນຳມາຜິດກັນພີ່ນ້ອງ, ມາຖຽງກັນເນາະ. ຖ້າຄຳເວົ້າອັນໃດທີ່ເຮົາບໍ່ເຂົ້າໃຈ, ໃຫ້ເຮົາໄປລົມກັນຕ່າງຫາກ, ສົນທະນາກັນສາກ່ອນ, ບໍ່ແມ່ນຊິເອົາຂຶ້ນມາໂຕ້ເວທີກັນເທິງທຳມາດ ແລະ ໃຫ້ເກີດຂໍ້ຂັດແຍ່ງ ຫຼື ເທດສະໜາໃສ່ກັນ. ໃຫ້ຫຼີກເວັ້ນຈາກການສົນທະນາອັນໂງ່ງ່າວ. ອັນໂງ່ງ່າວໝາຍຄວາມວ່າຫຍັງເນາະ? ອັນທີ່ບໍ່ມີເຫດມີຜົນເນາະ, ເລື່ອງບໍ່ເປັນເລື່ອງກໍເອົາມາເປັນເລື່ອງ, ມາລົມກັນເນາະ, ຢູ່ໃນຄຣິສຕະຈັກເຮັດໃຫ້ເກີດຂໍ້ຂັດແຍ່ງ, ເກີດການບາດໝາງໃຈກັນເນາະ, ຢູ່ໃນຂໍ້ທີ 14 ເຖິງຂໍ້ທີ 16 ຊຶ່ງໄດ້ບອກກ່ຽວກັບສິ່ງເຫຼົ່ານີ້. ແລະ ພະຄຳຂອງພະເຈົ້າໄດ້ສອນຢ່າງໃດອີກພີ່ນ້ອງ? ເພິ່ນວ່າໃຫ້ໃຊ້ພະຄຳຂອງພະເຈົ້າຢ່າງຖືກຕ້ອງ ໂດຍບໍ່ຕ້ອງອາຍ. ຫຼາຍເທື່ອພີ່ນ້ອງ ເມື່ອເຮົາຊິເວົ້າຄວາມຈິງກັບອາຍ, ເປັນເລື່ອງບໍ່ຈິງເຮົາພັດອາຍ. ພະຄຳຂອງພະເຈົ້າເປັນຄວາມຈິງພີ່ນ້ອງ. ເວລາປະກາດຂ່າວປະເສີດ ຫຼາຍຕໍ່ຫຼາຍຄັ້ງເປັນຫຍັງພີ່ນ້ອງ? ເຮົາເນັ້ນເລື່ອງສາສະນະສາດ, ເລື່ອງຄວາມຈະເລີນຮຸ່ງເຮືອງ, ເລື່ອງ prosperity. ຂ້ານ້ອຍບໍ່ໄດ້ປະຕິເສດເລື່ອງນີ້ພີ່ນ້ອງ, ແຕ່ພະເຈົ້າມີແຜນການ, ແຕ່ເຮົາຕ້ອງສອນທຸກເລື່ອງໃນພະຄຳພີ. ຫຼາຍຕໍ່ຫຼາຍຄັ້ງ ບາງຄົນປະກາດຂ່າວປະເສີດນີ້ ບໍ່ກ້າວ່າພະເຢຊູນີ້ມາຕາຍແລະຟື້ນຈາກຕາຍ ແລະສະເດັດສູ່ສະຫວັນ. ຖ້າພີ່ນ້ອງເບິ່ງໃນພະທຳໂຣມບົດທີ 10 ຂໍ້ທີ 9 ຈະບອກວ່າ ຜູ້ໃດທີ່ເຊື່ອວ່າພະເຢຊູຕາຍແລະຟື້ນຈາກຕາຍ, ຜູ້ນັ້ນກໍຈະໄດ້ພົ້ນ. ເພາະສະນັ້ນພີ່ນ້ອງ ອັນໃດທີ່ພະຄຳຂອງພະເຈົ້າກ່າວໃຫ້ເຮົາເວົ້າ ບໍ່ຕ້ອງອາຍ. ໃຊ້ພະຄຳຂອງພະເຈົ້າຢ່າງຖືກຕ້ອງ ບໍ່ຕ້ອງອາຍ ແລະ ຕ້ອງຫຍັງພີ່ນ້ອງ? ປົກປ້ອງ ເພິ່ນວ່າ ບໍ່ໃຫ້ເກີດຄຳສອນຜິດ ທີ່ຈະນຳພາໃຫ້ເຮົາທັງ ຄົນທີ່ເຊື່ອທັງຫຼາຍນີ້ ໄຂວ້ເຂໄປຈາກຄວາມຈິງແຫ່ງພະຄຳຂອງພະເຈົ້າ. ສະນັ້ນເຮົາຕ້ອງປົກປ້ອງ ບໍ່ແມ່ນ ໂອ້ຍ ເຂົາຊິສອນແນວໃດກໍຢ່າ ແລ້ວແຕ່ພະເຈົ້າ ບໍ່ແມ່ນພີ່ນ້ອງ. ພະເຈົ້າບອກວ່າເຮົາເປັນຜູ້ປົກປ້ອງ ເປັນຜູ້ປ້ອງກັນຄວາມຈິງແຫ່ງຂ່າວປະເສີດເນາະ. ສະນັ້ນຜູ້ສັດຊື່ນີ້ຕ້ອງໄດ້ເຮັດສິ່ງເຫຼົ່ານີ້ ພີ່ນ້ອງທັງຫຼາຍ ຢູ່ໃນຂໍ້ທີ 15 ຫາ 19 ແລະ ຢູ່ໃນພະຄຳຂອງພະເຈົ້າ 1 ໂກລິນໂທ ບົດ 3 ຂໍ້ທີ 10 ເຖິງຂໍ້ທີ 15 ກໍໄດ້ເວົ້າກ່ຽວກັບເລື່ອງການປົກປ້ອງ. ເອເຟໂຊ ບົດທີ 2 ຂໍ້ທີ 19 ຫາຂໍ້ທີ 22 ແລະ ຢູ່ໃນພະຄຳໂລມ ບົດ 4 ຂໍ້ 11. ຖ້າພີ່ນ້ອງມີເວລາໄດ້ໄປເບິ່ງໄປອ່ານ ເຮົາກໍຊິເຫັນວ່າ ໂອ້ ມັນເປັນເລື່ອງທີ່ສຳຄັນ ທີ່ເຮົາຈະຕ້ອງໃຫ້ຄວາມສຳຄັນພີ່ນ້ອງໃນເລື່ອງນີ້. ອັນນີ້ຄືອັນທີໜຶ່ງທີ່ຢາກເວົ້ານຳກັນ ກ່ຽວກັບເລື່ອງລັກສະນະຂອງຄົນງານທີ່ດີຂອງອົງພະເຢຊູຄຣິດເຈົ້າ. ປະການທີສອງພີ່ນ້ອງ ປະການທີສອງນັ້ນ ລັກສະນະຂອງຄົນງານທີ່ດີນີ້ພີ່ນ້ອງ ຈະຕ້ອງເປັນພາຊະນະທີ່ສະອາດ. ອັນນີ້ກໍຕ້ອງເປັນເລື່ອງໜຶ່ງທີ່ສຳຄັນພີ່ນ້ອງ ຊຶ່ງຢູ່ໃນຂໍ້ທີ 20 ເຖິງຂໍ້ທີ 21 ບົດ 2 ຂໍ້ທີ 20 ເຖິງຂໍ້ 21 ໝາຍຄວາມວ່າເປັນພາຊະນະທີ່ສະອາດ ເປັນຜູ້ຮັບໃຊ້ພະເຈົ້າທີ່ສະອາດ. ພາຊະນະທີ່ສະອາດນີ້ ພະຄຳພີໄດ້ບອກກ່ຽວກັບວ່າເປັນຄຳເປັນເງິນເນາະ ເປັນສິ່ງທີ່ມີຄ່າ. ສະນັ້ນພີ່ນ້ອງເຫັນເນາະວ່າຄຳນີ້ ກ່ອນຈະມາເປັນສິ່ງມີຄ່ານີ້ ເຂົາຜ່ານການຫຼໍ່ຫຼອມ ເງິນຄືກັນ ຈຶ່ງມາຕັ້ງໄວ້ໃນຮ້ານຂາຍທີ່ງົດງາມ ຈຶ່ງເປັນຂອງມີຄ່າໃນງານສຳຄັນຕ່າງໆ. ທຳອິດມັນກໍຢູ່ໃນດິນທຳມະດາພີ່ນ້ອງ ແຕ່ມັນຖືກຫຼໍ່ຫຼອມຂຶ້ນມາຕາມຂະບວນການຕ່າງໆ. ເພາະສະນັ້ນຜູ້ຮັບໃຊ້ພະເຈົ້າພີ່ນ້ອງ ພາຊະນະທີ່ພະເຈົ້າໃຊ້ນັ້ນຕ້ອງເປັນພາຊະນະທີ່ສະອາດເນາະ ຈຳເປັນຈະຕ້ອງແກ້ໄຂ. ແນ່ນອນພີ່ນ້ອງ ເຮົາບໍ່ໄດ້ສົມບູນແບບບາດດຽວ ແຕ່ເຮົາກໍຕ້ອງພ້ອມທີ່ຈະເຂົ້າສູ່ຂະບວນການການຊົງຊຳລະໃຫ້ບໍລິສຸດ. ຖ້າຫຼົງຜິດຫຼົງບາບກໍຕ້ອງໄດ້ສາລະພາບ. ເປັນພາຊະນະທີ່ບາງເທື່ອນີ້ຜູ້ຮັບໃຊ້ພະເຈົ້ານີ້ ເພິ່ນວ່າມີພາຊະນະໄມ້ ແລະ ດິນເນາະ. ຖ້າເປັນພາຊະນະໄມ້ ແລະ ດິນ ກໍຈະເໝາະສົມສຳລັບໄມ້ ແລະ ດິນເນາະ ຈະໄປຢູ່ແບບເໝືອນກັບຄຳກັບເງິນກໍບໍ່ໄດ້ເນາະ. ແນ່ນອນອາດຈະມີບາງຄົນໃນຄຣິສຕະຈັກແບບຊັ້ນພີ່ນ້ອງ. ແລະ ເປັນພາຊະນະຫຍັງ ເພິ່ນວ່າມີກຽດທີ່ໃຊ້ໃນງານທີ່ບໍ່ທຳມະດາເນາະ ເປັນພາຊະນະທີ່ມີກຽດ ແລະ ພາຊະນະທີ່ໃຊ້ໃນງານທຳມະດາ. ບາງອັນພີ່ນ້ອງໃຊ້ໃນງານທີ່ສູງສົ່ງ ເຫັນບໍ່ພີ່ນ້ອງ? ພີ່ນ້ອງເຫັນເຄື່ອງໃຊ້ຕ່າງໆບໍ່ ໃນຄົວເຮືອນບໍ່ ຫຼືໃນງານລ້ຽງສຳຄັນຕ່າງໆເນາະ ຖ້າບຸກຄົນສຳຄັນມາ ເພິ່ນກໍຊິເອົາໂຕທີ່ງົດງາມ ລາຄາແພງເນາະ ເຊັ່ນດຽວກັນ. ສະນັ້ນພີ່ນ້ອງ ເຮົາທັງຫຼາຍເປັນພາຊະນະປະເພດໃດ? ເປັນພາຊະນະທີ່ບໍລິສຸດ ພ້ອມທີ່ໃຫ້ເຈົ້າຂອງເຮືອນໃຊ້ສຳລັບການດີທຸກຢ່າງ. ໃຜພີ່ນ້ອງເປັນເຈົ້າຂອງເຮືອນ? ເຈົ້າຂອງເຮືອນໝາຍເຖິງ ຊຶ່ງພະຄຳພີຕອນນີ້ເວົ້າ ຊຶ່ງເລັງເຖິງອົງພະເຢຊູຄຣິດເຈົ້າ ຊຶ່ງເປັນຜູ້ໃຊ້ຂອງເຮົາທັງຫຼາຍ. ເຮົາເປັນຄົນພ້ອມບໍ່ພີ່ນ້ອງ? ບໍລິສຸດ ກິລິຍາວາຈາ ການດຳເນີນຊີວິດຕ່າງໆ ຫຼາຍດ້ານ ພ້ອມທີ່ຈະໃຫ້ພະເຢຊູຄຣິດເຈົ້າໃຊ້ແລ້ວບໍ່ພີ່ນ້ອງ? ໃນງານທີ່ດີ ຫຼືວ່າເຮົາຈະບໍ່ໄດ້ຖືກໃຊ້ໃນງານທີ່ດີ? ອັນນີ້ຂຶ້ນກັບເຮົາທີ່ຈະພ້ອມຫຼືບໍ່ພ້ອມ ທີ່ຢູ່ໃນຂະບວນການທີ່ໃຫ້ພະເຈົ້າຊຳລະເຮົາ. ສະນັ້ນຢູ່ໃນພະຄຳຂອງພະເຈົ້າ 1 ຕີໂມທຽວ ບົດ 3 ຂໍ້ທີ 5 ແລະ ຂໍ້ 15, 2 ຕີໂມທຽວ ບົດ 3 ຂໍ້ທີ 16, 17 ເນາະ ວ່າພະຄຳພີທຸກຕອນນີ້ໄດ້ຮັບການຊົງບັນດົນໃຈຈາກພະເຈົ້າ ເປັນປະໂຫຍດໃນການສອນ, ການກ່າວຕັກເຕືອນ, ວ່າກ່າວ, ປັບປຸງ, ແກ້ໄຂ. ສະນັ້ນຊີວິດຄຣິສຕຽນເຮົາເປັນຊີວິດທີ່ຈະຕ້ອງພັດທະນາໄປຂ້າງໜ້າ, ປັບປຸງຊີວິດໄປຂ້າງໜ້າ. ອັນນີ້ອັນທີສອງ ພີ່ນ້ອງ ເຮົາຊິມາເບິ່ງລັກສະນະຂອງຄົນງານທີ່ດີປະການທີສາມ ປະການສຸດທ້າຍ. ລັກສະນະໂຕນີ້ຈະຕ້ອງມີຄວາມສັດຊື່ໃນການປະພຶດ. ບາງຢ່າງນີ້ເວົ້າເລື່ອງຊີວິດທີ່ເໝາະສົມແລ້ວ, ບັດນີ້ເວົ້າເລື່ອງການປະພຶດ ຢູ່ໃນຂໍ້ທີ 22 ເຖິງຂໍ້ທີ 26 ພີ່ນ້ອງ. ຢູ່ໃນນີ້ເພິ່ນໃຫ້ຫຼີກໜີຈາກຕັນຫາຂອງຄົນໜຸ່ມ. ພະຄຳຂອງພະເຈົ້າໄດ້ເຕືອນເຮົາທັງຫຼາຍ. ອາຈານເປົາໂລໄດ້ເຕືອນຕີໂມທຽວໂດຍພະຄຳຂອງພະເຈົ້າ ຜ່ານຊີວິດຂອງເພິ່ນ. ຕັນຫາຂອງຄົນໜຸ່ມກໍຄືເລື່ອງຫຍັງພີ່ນ້ອງ? ເລື່ອງກິເລດຕ່າງໆເນາະ, ຕັນຫາຕ່າງໆ ອັນໃດກໍຢາກເຮັດຢາກກະທຳ, ແມ້ບາງຄັ້ງກໍຜິດຕໍ່ນ້ຳພະໄທຂອງພະເຈົ້າ. ຄຳວ່າຫຼີກໃນທີ່ນີ້ໝາຍຄວາມວ່າຫຍັງພີ່ນ້ອງ? ບໍ່ເອົາໂຕໄປໝົກໝຸ່ນຢູ່, ບໍ່ໄປໃກ້ກັບສິ່ງທີ່ຫຼໍ່ແຫຼມ. ແລ້ວເພິ່ນວ່າ ຫຼັງຈາກຫຼີກແລ້ວ ໃຫ້ຕິດຕາມຄວາມຊອບທຳ, ຄວາມເຊື່ອ, ຄວາມຮັກ ແລະ ສັນຕິສຸກ ຮ່ວມກັບຄົນທັງຫຼາຍທີ່ຮ້ອງອອກພະນາມຂອງອົງພະຜູ້ເປັນເຈົ້າດ້ວຍໃຈບໍລິສຸດເນາະ. ຄັນຫຼີກອອກໄປແລ້ວ ເຮົາຢູ່ຜູ້ດຽວນີ້ ມີໂອກາດທີ່ເຮົາຈະລົ້ມລົງໃນການທົດລອງອີກ, ມີໂອກາດທີ່ເຮົາຈະສູນເສຍຫຼັກຄວາມເຊື່ອທີ່ຖືກຕ້ອງ. ສະນັ້ນ ເມື່ອເຮົາອອກມາແລ້ວ ເຮົາຕ້ອງຕິດຕາມ ຢູ່ກັບຄົນຊອບທຳ ເພິ່ນວ່າ ໃຫ້ເຮົາຕິດຕາມຄວາມຊອບທຳ, ຄວາມເຊື່ອ ຊອບທຳໂດຍອົງພະເຢຊູ, ເຊື່ອໃນອົງພະເຢຊູ, ຄວາມຮັກ ແລະ ຄົນທັງຫຼາຍທີ່ຮ້ອງອອກພະນາມຂອງອົງພະຜູ້ເປັນເຈົ້າ. ພີ່ນ້ອງທີ່ຮັກທັງຫຼາຍ, ເພື່ອນຜູ້ຮັບໃຊ້, ເຮົາເປັນຄຣິສຕຽນຈະຢູ່ສັນໂດດບໍ່ໄດ້, ເຮົາຕ້ອງເຂົ້າໄປຫາພີ່ນ້ອງຢູ່ໂບດໃດໂບດໜຶ່ງ ແລ້ວກໍໄປຮ່ວມຮັບໃຊ້, ໄປຮ່ວມນະມັດສະການ, ໄປມີສ່ວນເນາະ. ເພາະວ່າພະເຈົ້າເລືອກເຮົາໃຫ້ເກີດຜົນເດ້ເນາະ. ສະນັ້ນ ຂໍພະເຈົ້າຊ່ວຍຂ້ານ້ອຍ ແລະ ທ່ານທັງຫຼາຍ. ແລ້ວພະຄຳຂອງພະເຈົ້າວ່າຈັ່ງໃດພີ່ນ້ອງ? ໃຫ້ເຮົາເລີກເສຍຈາກຄຳສອນອັນໂງ່ງ່າວ ແລະ ສອນຜິດທັງຫຼາຍ ຢູ່ໃນຂໍ້ທີ 23. ເພາະສະນັ້ນພີ່ນ້ອງ, ຜູ້ໃດຫຼົງສອນຜິດ, ຜິດຈາກພະຄຳຂອງພະເຈົ້າ ທີ່ຄຣິສຕຽນສ່ວນຫຼາຍບໍ່ຍອມຮັບນີ້, ເຮົາຄວນເລີກ, ເຮົາຢ່າໄດ້ດັນທຸລັງພີ່ນ້ອງ. ເຮົາໄດ້ໄປຊັກຊວນຄົນອື່ນອອກຈາກຄຣິສຕະຈັກອີກ, ບາງຄົນໄປຕໍ່ສູ້ຜູ້ນຳໃນຄຣິສຕະຈັກເນາະ, ໄປເຮັດໃຫ້ເກີດຄວາມແຕກແຍກໃນຄຣິສຕະຈັກ ໂດຍຫຼັກຄຳສອນທີ່ບໍ່ສອດຄ່ອງ, ບໍ່ມີຫຼັກຕາມພະຄຳພີ ຈາກຫຼັກການຕີຄວາມຕ່າງໆເນາະພີ່ນ້ອງ. ອັນນີ້ເຮົາກໍຕ້ອງໄດ້ເບິ່ງ, ເຮົາຕ້ອງສອນທຸກເລື່ອງໃນພະຄຳພີເນາະ, ເລື່ອງໃດມີໃນພະຄຳພີເຮົາກໍສອນ, ເຮົາກໍເຊື່ອເບິດ, ເຮົາຢ່າໄດ້ເນັ້ນດ້ານໃດດ້ານໜຶ່ງເກີນໄປ ໃຫ້ເກີດຂໍ້ບົກຜ່ອງ. ສະນັ້ນພີ່ນ້ອງ, ຂໍພະເຈົ້າຊ່ວຍພວກເຮົາທັງຫຼາຍ ແລະ ໃຫ້ເຮົາມີໃຈເມດຕາແກ່ທຸກຄົນ ຢູ່ໃນຂໍ້ທີ 24 ເນາະ. ຜູ້ຮັບໃຊ້ທີ່ດີຂອງອົງພະເຢຊູຄຣິດເຈົ້າຕ້ອງມີໃຈເມດຕາຕໍ່ທຸກຄົນ, ໃຫ້ໂອກາດຄົນເນາະ, ບໍ່ແມ່ນຊິເປັນຄົນນິໄສນັກເລງຫົວໄມ້ເນາະ, ເຮັດຄົນຜິດພາດໜ້ອຍໜຶ່ງກໍແມ່ນຂັບໄລ່ໄຖໜີໂລດເນາະ, ບໍ່ໃຫ້ໂອກາດ, ບໍ່ເມດຕາເນາະ. ຕ້ອງສ້າງໂອກາດໃຫ້ຄົນຮູ້ຈັກພະເຢຊູຫຼາຍຂຶ້ນ ແລະ ເຕີບໂຕໃນທາງຂອງພະອົງ. ເພິ່ນວ່າໃຫ້ມີໃຈເມດຕາແກ່ທຸກຄົນ, ແກ້ໄຂບັນຫາດ້ວຍຫຍັງພີ່ນ້ອງ? ແກ້ໄຂບັນຫາດ້ວຍການໃຫ້ພະວິນຍານບໍລິສຸດເຈົ້າຊົງນຳພາ, ໂດຍຫວັງໃຫ້ເຂົາເຈົ້າໄດ້ກັບຄືນມາສູ່ຄວາມພົ້ນຈາກບ່ວງແຮ້ວຂອງມານຊາຕານ. ການແກ້ໄຂບັນຫາໃນຖານະເຮົາເປັນຜູ້ນຳ, ຜູ້ຮັບໃຊ້ພະເຈົ້ານີ້ ບໍ່ແມ່ນເພື່ອສວຍໂອກາດເຂົາຜິດພາດ ຕຽມແຕ່ຊິຢຽບ, ແຕ່ເພື່ອຫຍັງພີ່ນ້ອງ? ເພື່ອໃຫ້ເຂົາກັບຄືນມາສູ່ເສັ້ນທາງຂອງພະເຈົ້າ, ໃຫ້ເຂົາຫຼຸດພົ້ນຈາກບ່ວງແຮ້ວຂອງຊາຕານ. ຢູ່ໃນຂໍ້ທີ 25 26. ສະນັ້ນພີ່ນ້ອງທີ່ຮັກທັງຫຼາຍ, ເຮົາເປັນແບບນັ້ນບໍ່ເນາະ? ທ່າທີກໍຖືກຕ້ອງພີ່ນ້ອງ, ຈຸດປະສົງຖືກຕ້ອງ, ທ່າທີຖືກຕ້ອງ, ວິທີການຖືກຕ້ອງເນາະ, ເພື່ອເຮົາຈະບໍ່ເປັນເຄື່ອງມືຂອງມານຊາຕານ, ແຕ່ເຮົາຈະເປັນພາຊະນະຂອງອົງພະເຢຊູຄຣິດເຈົ້າໃນການແກ້ໄຂບັນຫາ. ຢູ່ໃນ 1 ຕີໂມທຽວ ບົດ 4 ຂໍ້ 12, ບົດ 6 ຂໍ້ 11 ແລະ 1 ເທສະໂລນິກ ບົດທີ 2 ຂໍ້ທີ 7, 1 ໂກລິນໂທ ບົດ 14 ຂໍ້ທີ 26 ກໍໄດ້ກ່າວກ່ຽວກັບສິ່ງເຫຼົ່ານີ້ເຊັ່ນດຽວກັນ, ຊຶ່ງບອກເຖິງບຸກຄະລິກສຳຄັນຂອງຜູ້ຮັບໃຊ້ພະເຈົ້າທີ່ດີ. ພີ່ນ້ອງ, ລັກສະນະຂອງຜູ້ຮັບໃຊ້ພະເຈົ້າທີ່ດີນັ້ນ, ອັນທີໜຶ່ງຄືຕ້ອງຫຍັງພີ່ນ້ອງ? ມີຄວາມສັດຊື່ໃນການຮັບໃຊ້. ອັນທີສອງ ຕ້ອງເປັນພາຊະນະທີ່ສະອາດ ແລະ ອັນທີສາມ ຈະຕ້ອງມີຄວາມສັດຊື່ໃນການປະພຶດ, ໃນການປະຕິບັດຕໍ່ໜ້າທີ່, ຕໍ່ການຊົງເລືອກ. ພີ່ນ້ອງທີ່ຮັກທັງຫຼາຍ, ຂ້ານ້ອຍ ແລະ ທ່ານທັງຫຼາຍ ເປັນຜູ້ຮັບໃຊ້ທີ່ດີແລ້ວຫຼືຍັງ? ຖ້າຍັງ, ຂໍພະເຈົ້າຊ່ວຍຂ້ານ້ອຍ ແລະ ທ່ານທັງຫຼາຍ ທີ່ຈະໄດ້ຮັບການປ່ຽນແປງ ເມື່ອເຮົາໄດ້ສຶກສາພະຄຳຂອງພະເຈົ້າຮ່ວມກັນ. ໂອກາດນີ້ເຮົາມີໂອກາດໄດ້ອະທິຖານນຳກັນພີ່ນ້ອງ. ພະເຈົ້າບິດາຜູ້ລຸໂມທະນາຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງທີ່ມາເຖິງຂ້ານ້ອຍ ແລະ ພີ່ນ້ອງທັງຫຼາຍ. ຂໍພະວິນຍານບໍລິສຸດເຈົ້າຊ່ວຍພວກນ້ອຍເຂົ້າໃຈ, ຈື່ຈຳ, ຊ່ວຍພວກນ້ອຍເຊື່ອຟັງຖ້ອຍຄຳຂອງພະອົງ, ເພື່ອຊີວິດພວກນ້ອຍທັງຫຼາຍຈະໄດ້ຖວາຍກຽດແກ່ພະອົງ ແລະ ເກີດຜົນຫຼາຍດ້ວຍເຊັ່ນດຽວກັນ. ພວກລູກອະທິຖານໂມທະນາຂອບຄຸນພະອົງໃນພະນາມພະເຢຊູຄຣິດເຈົ້າ. ອາແມນ, ອາແມນ. ຂໍພະເຈົ້າອວຍພອນພີ່ນ້ອງທຸກທ່ານ, ແລ້ວພົບກັນໃໝ່ໃນໂອກາດຕໍ່ໄປ. ພະເຈົ້າອວຍພອນ.